ວນຄະນຶງເຖິງຊີວິດຄູ່ ຈະຫາໃສມາທຽມຄູ່ ເໝືອນຄູ່ ການສຶກສາແມ່ນຄວາມຈຳເປັນພື້ນຖານໃນການພັດທະນາຊັບພະຍາກອນມະນຸດທຸກໆອາຊີບ ແລະ ທັງເປັນກຸນແຈສຳລັບອະນາຄົດຂອງລູກຫຼານ. ໃນນີ້ ໂຮງຮຽນນິລະດາກໍເປັນອີກໂຮງຮຽນໜຶ່ງທີ່ໄດ້ເອົາໃຈໃສ່ຍົກສູງຄຸນນະພາບຂອງການສຶກສາ, ປັບປຸງພັດທະນາໃນການຮຽນການສອນໃນຫຼາກຫຼາຍ, ມີສີສັນ ແລະ ມີວິທະຍາສາດທີ່ທັນສະໄໝ. ໂຮງຮຽນນິລະດາຂອງພວກເຮົາໄດ້ສ້າງຕັ້ງຂຶ້ນມາໃນປີ 1996 ເຊິ່ງຜູ້ສ້າງຕັ້ງຂອງເຮົາຊື່ທ່ານນາງ ອະລຸນີ ລາຊະພົນ ເຊິ່ງເມື່ອກ່ອນເພິ່ນເປັນຄູທີ່ເຄີຍສອນຢູ່ໂຮງຮຽນອຸດົມວຽງຈັນ ເປັນເວລາເກືອບ 30 ປີ. ດ້ວຍຄວາມທີ່ເພິ່ນເປັນຄູມາກ່ອນ, ເພິ່ນຮັກມັກໃນອາຊີບ, ເພິ່ນເລີຍໄດ້ສ້າງຕັ້ງໂຮງຮຽນນິລະດານີ້ຂຶ້ນ. ເພາະວ່າຈຸດປະສົງໃນການສ້າງຕັ້ງໂຮງຮຽນນີ້ແມ່ນເພື່ອຢາກເຫັນເດັກນ້ອຍລາວເປັນເດັກນ້ອຍທີ່ມີພື້ນຖານການຮຽນຕັ້ງແຕ່ອະນຸບານຈົນຈົບມັດທະຍົມຕອນປາຍ. ຄູເປັນຜູ້ທີ່ມີສ່ວນຮ່ວມໃນການປະກອບສ່ວນໃນການສ້າງສາບຸກຄະລາກອນ ຫຼື ພົນລະເມືອງທີ່ດີໃຫ້ແກ່ຊາດ. ສະນັ້ນແລ້ວ, ຄູກໍປຽບເໝືອນແມ່ພິມຂອງຊາດ, ປຽບເໝືອນພໍ່ແມ່ຄົນທີສອງຂອງນັກຮຽນ. ຄູກໍເປັນຜູ້ໜຶ່ງທີ່ເສຍສະຫຼະ, ທີ່ທຸ່ມເທຄວາມຮູ້ຄວາມສາມາດເພື່ອຖ່າຍທອດສິ່ງຕ່າງໆໃຫ້ນັກຮຽນ, ເພື່ອໃຫ້ນັກຮຽນມີທັກສະຄວາມຮູ້ຮອບໂຕ, ເພື່ອເຕີບໃຫຍ່ເປັນກ້ອນກຳລັງແຮງທີ່ດີຂອງຊາດ. ດັ່ງນັ້ນ, ເພື່ອໃຫ້ເຫັນຄຸນງາມຄວາມດີຂອງຄູທີ່ມີຕໍ່ສັງຄົມ, ເພິ່ນຈຶ່ງໄດ້ກຳນົດເອົາວັນຮັບລາຊະການເພື່ອເປັນຄູຂອງນາຍຄູຄຳ, ຊຶ່ງແມ່ນຄູຜູ້ທີ່ມີສັນຊາດລາວຄົນທຳອິດ ມາເປັນວັນຄູ ຄື 7 ຕຸລາ ເປັນວັນຄູແຫ່ງຊາດ. ຜ່ານມາພວກເຮົາກໍສ້າງໄດ້ນັກຮຽນເກັ່ງຂັ້ນນະຄອນຫຼວງ, ມີທັງປະຖົມ ປ.5 ແລ້ວກໍມີຊົມເຊີຍຊັ້ນຂອງນ້ອງມັດທະຍົມ. ເສັງຈົບ ມ.4 ມ.7 ພວກເຮົາກໍໄດ້ໃບປະກາດແດງ, ນ້ອງ ປ.5 ກໍຕິດອັນດັບ 1 2 3 ແລ້ວກໍມີນັກຮຽນໄດ້ຮັບຍ້ອງຍໍຂັ້ນຮອບດ້ານ 40% ຂຶ້ນມາ. ກິລາ ແລະ ສິລະປະ ພວກເຮົາກໍໄດ້ເຂົ້າຮ່ວມໃນທຸກໆກິດຈະກຳຂອງສຶກສາເມືອງ ຫຼື ກໍຄືພະແນກ. ພວກເຮົາກໍຍາດໄດ້ກິລາບາງປະເພດຄືເຕະບານ ພວກເຮົາກໍໄດ້ອັນດັບທີ 2, ບາງປະເພດເຮົາກໍໄດ້ອັນດັບທີ 1. ສິລະປະ ປີກາຍນີ້ ສົກຮຽນ 24-25 ພວກເຮົາກໍໄດ້ຮອງອັນດັບ 3 ຂອງຊັ້ນ ມ.ປາຍ ຈັດຂຶ້ນໂດຍພະແນກສຶກສາທິການ. ສຳລັບຂ້າພະເຈົ້າແລ້ວ, ວັນຄູບໍ່ພຽງແຕ່ສະເຫຼີມສະຫຼອງເທົ່ານັ້ນ, ແຕ່ວ່າມັນເປັນວັນທີ່ສະແດງຄວາມສຳຄັນຂອງຄູທີ່ມີຕໍ່ສັງຄົມ, ເປັນແຮງບັນດານໃຈ, ເປັນກຽດຢ່າງຍິ່ງຂອງອາຊີບຂອງຄູ. ສະນັ້ນແລ້ວ, ຢາກໃຫ້ຄູທຸກຄົນທົ່ວປະເທດສືບຕໍ່ປະຕິບັດໜ້າທີ່ໃນອາຊີບຄູ ເພື່ອສ້າງສາພັດທະນາບຸກຄະລາກອນ ກໍຄືກຳລັງແຮງຂອງຊາດໃນອະນາຄົດ. ເນື່ອງໃນວັນຄູຄົບຮອບ 31 ປີ, ຂໍອວຍພອນໄຊໃຫ້ແກ່ຄູອາຈານ ແລະ ບຸກຄະລາກອນທາງການສຶກສາ ຈົ່ງມີພະລານາໄມສົມບູນ, ສຸຂະພາບແຂງແຮງ, ປະສົບຜົນສຳເລັດໃນຊີວິດການງານ ແລະ ຄອບຄົວ. ຂໍຂອບໃຈ. ເພື່ອເຮັດໃຫ້ນັກຮຽນສາມາດຮັບຮູ້ ແລະ ເຂົ້າໃຈເນື້ອໃນບົດຮຽນໄດ້ເປັນຢ່າງດີ, ຄູອາຈານທຸກຄົນໄດ້ຄົ້ນຄວ້າບົດຮຽນ ແລະ ສ້າງວິໄສທັດການສື່ສານ, ສື່ການສອນທີ່ສະດຸດຕາ ແລະ ເຂົ້າໃຈງ່າຍ, ເພື່ອໃຫ້ນັກຮຽນສາມາດກຳໄດ້ເນື້ອໃນໃນແຕ່ລະວິຊາ, ພ້ອມທັງປະຕິບັດຕາມຫຼັກສູດການຮຽນການສອນທີ່ທາງກະຊວງສຶກສາທິການ ແລະ ກິລາວາງອອກ. ສະບາຍດີ, ອາຈານຊື່ວ່າອາຈານ ສີທັດ ກອນພັນທະວົງ, ສອນວິຊາພາສາລາວ ຊັ້ນ ມ.6 ແລະກໍ ມ.7. ສຳລັບມູນເຊື້ອຂອງນາຍຄູຄຳ ຖືວ່າເປັນຕົວຢ່າງທີ່ດີໃຫ້ແກ່ຄູເຮົາໃນປັດຈຸບັນ, ເຊິ່ງວ່າບໍ່ວ່າຈະເປັນທາງດ້ານການທຸ່ມເທ ຫຼືວ່າການເສຍສະຫຼະ, ຊຶ່ງອາຈານເອງເນາະ ກໍແນະນຳເອົາບົດຮຽນດັ່ງກ່າວເຂົ້າມາປັບໃຊ້ໃນວິທີການສິດສອນໃນປັດຈຸບັນ, ເຊິ່ງຄຽງຄູ່ກັນນັ້ນກໍໄດ້ນຳເອົາການສິດສອນທາງດ້ານເຕັກໂນໂລຊີ ແລະກະການສິດສອນວິທີແບບໃໝ່ໆເຂົ້າມາສິດສອນ ເພື່ອວ່າໃຫ້ຕອບໂຈດກັບນັກຮຽນໃນປັດຈຸບັນ. ສຳລັບອາຊີບຄູ ສຳລັບອາຈານແລ້ວຄືຄວາມພາກພູມໃຈ, ເພາະວ່າຄູເຮົາເອງບໍ່ໄດ້ພຽງແຕ່ສອນໜັງສືໃນຕຳລາເທົ່ານັ້ນ, ບໍ່ໄດ້ພຽງແຕ່ໃຫ້ຄວາມຮູ້ໃຫ້ແກ່ນັກຮຽນເທົ່ານັ້ນ, ແຕ່ວ່າຄູເຮົາເອງເນາະ ຍັງເປັນທີ່ປຶກສາໃຫ້ແກ່ນັກຮຽນ, ຍັງສາມາດເປັນທີ່ເພິ່ງພາໃຫ້ແກ່ນັກຮຽນໄດ້. ໃນແຕ່ລະປີເຮົາຈະເຫັນ ຫັນວ່ານັກຮຽນຈະກ້າວໜ້າ, ນັກຮຽນຈະພັດທະນາຂຶ້ນໄປເລື້ອຍໆ ແລະ ນັກຮຽນຈະປະສົບຜົນສຳເລັດ. ໃນນາມທີ່ເຮົາເປັນຄູເອງ, ເຮົາກໍຮູ້ສຶກພາກພູມໃຈທີ່ວ່າເຮົາໄດ້ມີສ່ວນຮ່ວມ, ໄດ້ເປັນສ່ວນໜຶ່ງໃນຄວາມສຳເລັດຂອງເຂົາເຈົ້າ. ສະບາຍດີ, ນ້ອງຊື່ ນັດທະນັນ ພິລະພັນ, ມາຈາກໂຮງຮຽນນິລະດາ, ສຶກສາຢູ່ມັດທະຍົມປີທີ 7. ໂດຍນ້ອງຄິດວ່າງານວັນຄູມີຄວາມສຳຄັນ ແລະ ມີຄວາມໝາຍຢ່າງຍິ່ງຕໍ່ກັບຄູທົ່ວທຸກແຫ່ງ. ນອກນີ້ຍັງຊ່ວຍໃຫ້ນ້ອງນັກຮຽນຮູ້ຈັກລຶກບຸນຄຸນຄູທີ່ສິດສອນຄວາມຮູ້ແກ່ເຮົາມາ, ແລ້ວຍັງສະແດງເຖິງການໃຫ້ກຽດ ແລະ ການສະແດງຄວາມນັບຖືຂອງເຮົາຕໍ່ກັບອາຊີບຄູ. Hi, my name is Malisa Thipomachan. ຂ້ອຍຊື່ ມາລິສາ ທິບພົມມະຈັນ, ມາຈາກໂຮງຮຽນນິລະດາ ຊັ້ນ ມ.7. ວັນຄູແຫ່ງຊາດນັ້ນເປັນວັນທີ່ມີຄວາມສຳຄັນສຳລັບຄູອາຈານ, ເປັນວັນສະເຫຼີມສະຫຼອງ ແລະ ທັງເປັນການໃຫ້ຄວາມເຄົາລົບຕໍ່ຄູອາຈານ, ເພາະວ່າການເປັນຄູນັ້ນແມ່ນເປັນສິ່ງທີ່ຍາກຫຼາຍ. ລາວໄດ້ເອົາຄວາມຮູ້ທີ່ລາວມີມອບໃຫ້ກັບພວກເຮົາ. ລາວທັງເປັນອາຈານ ແລະ ທັງເປັນຜູ້ຊ່ຽວຊານທີ່ມີຄວາມຮູ້ສູງ, ເປັນຜູ້ທີ່ເບິ່ງແຍງໃນເວລາທີ່ເຮົາພົບເຈີຊ່ວງເວລາທີ່ຫຍຸ້ງຍາກ. ມັນບໍ່ພຽງແຕ່ແມ່ນຕາມທີ່ຂ້ອຍໄດ້ເລົ່າມານັ້ນ ວ່າຄູມີຄວາມສຳຄັນແນວໃດ, ເພາະຖ້າເຮົາບໍ່ມີຄູ, ເຮົາກໍຈະບໍ່ມີໂອກາດ, ຈະບໍ່ມີອະນາຄົດ. ສຳລັບຂ້ອຍແລ້ວ, ຂ້ອຍຄິດວ່າອາຈານເປັນບຸກຄົນທີ່ມີຄວາມສຳຄັນທີ່ສຸດ. ຂໍຂອບໃຈ. ເມື່ອເວົ້າເຖິງການຮຽນການສອນແລ້ວ, ອົງປະກອບຫຼັກໆຂອງກິດຈະກຳກໍຄືການປະຕິສຳພັນລະຫວ່າງຄູກັບນັກຮຽນ, ໂດຍອາໄສກິດຈະກຳການສອນເປັນສື່ກາງໃນການຖ່າຍທອດຄວາມຮູ້ ແລະ ປະສົບການໃຫ້ກັບຜູ້ຮຽນ. ທັງນີ້ກໍເພື່ອເຮັດໃຫ້ນັກຮຽນ ແລະ ຄູອາຈານເຂົ້າໃຈເຊິ່ງກັນແລະກັນໄດ້ເປັນຢ່າງດີ. ຂ້າພະເຈົ້າໄດ້ຖືເອົາຈິດໃຈເນື້ອໃນຮັກຊາດຂອງນາຍຄູຄຳ, ບໍ່ວ່າຈະຍຸກສະໄໝໃດ, ນາຍຄູຄຳກໍຈະຈາລຶກຢູ່ໃນຈິດໃຈຂອງຄູລາວ. ສະນັ້ນ ຄູລາວທຸກຄົນກໍເລີຍໄດ້ເອົາມູນເຊື້ອອັນດີງາມຂອງເພິ່ນໄດ້ມາເຜີຍແຜ່ໃຫ້ນັກຮຽນໄດ້ຮັບຮູ້ກ່ຽວກັບປະຫວັດຄວາມເປັນມາຂອງວັນຄູທີ 7 ຕຸລາ. ຈົນມາເຖິງປັດຈຸບັນນີ້ ວັນທີ 7 ຕຸລາ ປີ 2025 ກໍຄົບຮອບ 31 ປີ. ສຳລັບຂ້າພະເຈົ້າເນາະ ອາຊີບຄູ, ຄູກໍຄືແມ່ພິມຂອງຊາດ ແລະ ຄູເປັນພໍ່ແມ່ຜູ້ທີສອງຂອງນ້ອງນັກຮຽນ. ສະນັ້ນແລ້ວ ຄູນອກຈາກຈະໃຫ້ຄວາມຮູ້ ແລະ ຄວາມສາມາດຊ່ວຍນ້ອງນັກຮຽນໃນການສິດສອນໃຫ້ມີມາລະຍາດດີ, ຄຸນສົມບັດດີແລ້ວ, ຄູກໍຍັງຕ້ອງເປັນທີ່ເພິ່ງໃຫ້ນັກຮຽນໃນເວລາດຽວກັນນັ້ນ. ຄູກໍພາກພູມໃຈທີ່ໄດ້ເປັນສ່ວນໜຶ່ງໃນການເຕີບໃຫຍ່ຂອງນ້ອງນັກຮຽນ, ເພາະວ່ານັກຮຽນໃນວັນນີ້ກໍຄືຜູ້ໃຫຍ່ທີ່ດີໃນວັນໜ້າ. ຂ້າພະເຈົ້າກໍພາກພູມໃຈໃນຄວາມເປັນຄູທີ່ໄດ້ມາຢືນຢູ່ຈຸດນີ້ ເພື່ອຖ່າຍທອດຄວາມຮູ້ໃຫ້ນັກຮຽນ. ຂ້າພະເຈົ້າເນາະ ໃນນາມຕາງໜ້າຄູໂຮງຮຽນນິລະດາ ແລະ ຄູທົ່ວປະເທດ ຂໍອວຍພອນໃຫ້ແດ່ບັນດາຄູທຸກໆທ່ານ ຈົ່ງມີສຸຂະພາບແຂງແຮງ, ປາສະຈາກໂລກໄພໄຂ້ເຈັບ ແລະ ຂໍໃຫ້ຄູທຸກໆທ່ານ ຈົ່ງປະສົບຜົນສຳເລັດທຸກໆໜ້າທີ່ວຽກງານ. ຂໍຂອບໃຈ. ສະບາຍດີ, ຫຼານຊື່ນາງ ເພັດໄພລິນ ແສງຄຳຫຍອງ. ເນື່ອງໃນໂອກາດວັນຄູແຫ່ງຊາດ, ຫຼານຂໍອວຍພອນໃຫ້ສຸຄູມີສຸຂະພາບແຂງແຮງ, ມີວຽກງານການງານທີ່ດີ, ອາຍຸໝັ້ນຄົນຍືນຍາວ, ເປັນຄູທີ່ດີສອນໃຫ້ນັກຮຽນໃນຮຸ່ນຕໍ່ໄປ. ການສຶກສາເປັນແສງສະຫວ່າງໃຫ້ແກ່ທຸກຄົນ, ດັ່ງຄຳເວົ້າທີ່ວ່າ ຮຽນແລ້ວຮຽນອີກ, ຮຽນເລື້ອຍໆໄປ, ເຊິ່ງໃນປັດຈຸບັນພາກລັດໄດ້ເອົາໃຈໃສ່ໃນການຊຸກຍູ້ ສົ່ງເສີມທາງດ້ານການຮຽນການສອນ, ໂດຍສະເພາະໃນເຂດຫ່າງໄກສອກຫຼີກ, ເພື່ອເຮັດໃຫ້ນັກຮຽນສາມາດເຂົ້າເຖິງຄວາມຮູ້ພື້ນຖານຕ່າງໆ, ທັງນີ້ກໍເພື່ອເປັນຄວາມຮູ້ໃນການດຳລົງຊີວິດຢູ່ໃນສັງຄົມ. ເມື່ອຫວນຄະນຶງເຖິງຊີວິດຄູ ຈະຫາໃສມາທຽມຄູ ເໝືອນຄູນີ້ຍາກເຕັມ